ເນາະ ແມ່ນງານນັກສຶກສາລາວຄັ້ງທີ 13 ເນາະ ປີ 2009 ນະ ກ່ອນຊິເຂົ້າງານເນາະ ນະ. ໄປ ເຂົ້ານີ້. ນີ້ນະ ເທິງສະໜາມກິລາຂອງໂຮງຮຽນໃນຫໍເຂດເທົາເນາະ ນີ້ນະ ນີ້ສູນລວມຂອງນັກສຶກສາລາວ. ລໍເບິ່ງຈັກໜ້ອຍ ມີຫຍັງໄປເຕົ້າໂຮມຢູ່ຫໍພັກ. ມັນຕີບານພຸ້ນນະ ໝູ່ເຮົາຢູ່ບ່ອນຕີບານພຸ້ນນະ. ຕີບານໃສເດ້ພຸ້ນນະ ຕີບານນະໄປ. ບັນຍາກາດການແຂ່ງຂັນດຶງເຊືອກເນາະ ຢູ່ນີ້ ດຶງເຊືອກເຂົາແລ້ວ ແລ້ວເລີຍຕີບານເນຍ. ລອບກໍຢູ່ຕໍ່. ໂຮງຮຽນພະລະສຶກສາ. ກ່ອນຊິເຂົ້າໄປໃນງານກິລາ ແຂ່ງຂັນກິລາຕີບານເນາະ ຕໍ່ໄປ. ໃນບັນຍາກາດກິລາຕີບານຂອງນັກສຶກສາລາວເນາະ ຢູ່ຮ່າໂນ້ຍ. ພາຊົມບັນຍາກາດການແຂ່ງຂັນກິລາຕີບານຂອງນັກສຶກສາມະຫາໄລກໍຮ່າໂນ້ຍເນາະ. ກິລາບານສົ່ງຍິງ. ພັດທະນາກອງເຊຍ. ໄປອີກເນາະ ໄດ້ເຂົ້າຮອບເລີຍ ໄດ້ເຂົ້າຮອບຫວາ? ແຂ່ງຫຍັງລະ? ດຶງເຊືອກ ດຶງເຊືອກ. ເອີ ບໍ່ໄດ້ເຕະບານນຳເຂົາຫວາ? ມານຳໃຜ? ຄົນດຽວກູ. ນີ້ ໃສ່ ໃສ່ໂຮງຮຽນມຶງ. ບັນຍາກາດການແຂ່ງຂັນຊຸດນີ້ ການແຂ່ງຂັນກິລາບານສົ່ງຊາຍເນາະ. ບັນຍາກາດສາວໆ ສົມສັກມາເຕະກັນຕໍ່ດິ. ເອີ ເຕະໃຫ້ໂຮງຮຽນຍິງເຕະ. ໂຮງຮຽນກູບໍ່ໄດ້ສົ່ງ. ໂອ້ຍ ໂຮງຮຽນກູສົ່ງແຕ່ຍົກຈອກໄດ້ຢູ່ ກິລາຍົກນ້ຳໜັກຈອກ. ໄກໆ ຕິດສາວ. ບັກດາວ. ໂອ້ ໜ່ວຍ 100 ໂດລາເວີຍ. ຊື້ ໄປຊື້ ຊື້ຢູ່ເກົາຫຼີ. ໂອ້ຍ ຫຼາຍປີແລ້ວ 3 ປີ ໃຊ້ 3 ປີເລີຍ. ບັນຍາກາດການແຂ່ງຂັນກິລາບານສົ່ງເນາະ. ນັກສຶກສາລາວມາຮ່ວມຢູ່ນີ້ເບິດ. ອັນນີ້ແມ່ນໂຮງຮຽນຊາໂຫຍ ຄືເງິນເນາະ ໂຮງຮຽນອັນນ່າ ສັງຄົມ ຕີກັບທະຫານເນາະ ຕີກັບໂຮງຮຽນທະຫານ ອັນນີ້ແຂ່ງຂັນ. ພາໄປຊົມຜູ້ສາວເນາະ ຕີບານເນາະ. ເປັນໂຮງຮຽນແພດເນາະ ໂຮງຮຽນກັນຍາ ໂຮງຮຽນແພດໄຄບິງ ສູ້ກັບໂຮງຮຽນໜ່ວຍຊາວ ໂຮງຮຽນຈາກຕ່າງປະເທດ. ຄູ່ຕໍ່ໄປມາຊົມໂຮງຮຽນຕຳຫຼວດ. ທີມແພດມ່ວນເນາະ. ມາຊົມຄະນະກຳມະການ. ງານກິລາເນາະ. ຊົມບັນຍາກາດ ຫຼາຍທີມກໍແຂ່ງໄປແລ້ວ ທີມກໍຍັງບໍ່ທັນໄດ້ແຂ່ງ ບໍ່ທັນແລ້ວ ກໍສືບຕໍ່ເນາະ ອັນນີ້. ອັນນີ້ແມ່ນແຮງຄຸ້ມຄອງເນາະ ກອງເຊຍ ນີ້ບໍ່ແມ່ນໂຮງຮຽນແພດ ຫຼືວ່າທີມແພດສະໜາມເດີ ບໍ່ແມ່ນເດີ ໂຮງຮຽນຄຸ້ມຄອງ. ເບີ 12 ສູ້ໆເດີ ເບີ 12. ໂອ້ ບໍ່ໄດ້ຍິນອີກໄດ໋. ໂອ້ຍ ຊະນະແລ້ວ ຊະນະຢູ່ບໍ່? ຊະນະຫຍັງແຫຼະ? ດຶງເຊືອກອະ. ໂອ້ຍ ຊະນະສອງ ເອົາຊະນະກາງໄປເລີຍ. ໂອ້ ຊະນະ ດຶງເຊືອກໄວ້ນີ້.